ສະຫວັດດີ ສະບາຍດີ ເຮົາເອງມີຊື່ວ່າ ສຸກສະຫວັນ ຫຼືເອີ້ນສັ້ນໆວ່ານາງສຸກ. ເຮົາຈະມາແນະນຳໂຕໄວ້ໃນໂຊຊຽວ ເກັບໄວ້ເປັນຄວາມຊົງຈຳໃຫ້ຄົນທີ່ຢາກຮູ້ໄດ້ຮູ້. ຕອນນີ້ເຮົາກໍອາຍຸໄດ້ 22 ປີແລ້ວ. ຄລິບນີ້ຍ້ອນເວລາກັບໄປ 8 ປີຫາ 15 ປີທີ່ແລ້ວ. ຂ້ອຍເອງກໍເປັນເດັກນ້ອຍຄົນໜຶ່ງທີ່ເກີດມາໃນຄອບຄົວ ກໍໄດ້ພຽບພ້ອມໝົດທຸກຢ່າງ ຕັ້ງແຕ່ຈື່ຄວາມໄດ້ ອາຍຸໄດ້ 8 ຫາ 9 ປີ. ຂ້ອຍກໍໄດ້ອາໄສຢູ່ກັບປູ່ກັບຍ່າ ເພາະພໍ່ແມ່ຂອງຂ້ອຍເພິ່ນຕ້ອງໄດ້ໄປຫາເງິນຕ່າງແຂວງ. ຂ້ອຍຕ້ອງໄດ້ຫ່າງໄກກັບພໍ່ກັບແມ່ຕັ້ງແຕ່ຍັງນ້ອຍໆ ຊິວ່ານ້ອຍກໍບໍ່ນ້ອຍຫຼາຍ 8-9 ປີກໍຮູ້ຈັກຄວາມແລ້ວ. ຕື່ນເຊົ້າມາກ່ອນທີ່ຈະໄປໂຮງຮຽນ ຂ້ອຍກໍຕ້ອງໄດ້ໜຶ້ງເຂົ້າເປົ່າໄຟ ລ້າງຖ້ວຍລ້າງບ່ວງ. ບາງມື້ຖ້າເຮັດກິນທັນ ຂ້ອຍກໍຕ້ອງໄດ້ເຮັດກິນກ່ອນຈຶ່ງໄດ້ໄປໂຮງຮຽນ. ບາງມື້ຖ້າບໍ່ທັນ ຂ້ອຍກໍບໍ່ໄດ້ເຮັດກິນ ມີແຕ່ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ ປັດເຮືອນປັດຊານ. ຫຼັງຈາກຢູ່ນຳປູ່ນຳຍ່າຈົນໃກ້ຈະຂຶ້ນ ມ.3 ແລ້ວ ຂ້ອຍກໍໄດ້ຍ້າຍຖິ່ນຖານມາອາໄສຢູ່ກັບອາ. ຕັ້ງແຕ່ຮຽນ ມ.3 ຈົນກວ່າຮຽນ ມ.5 ຈະຂຶ້ນ ມ.6 ຂ້ອຍກໍໄດ້ເຮັດວຽກປົກກະຕິ. ເພີ່ມເຕີມຄື ຍາມເຊົ້າເຮົາຕ້ອງໄດ້ຂົນເຄື່ອງອອກຈາກຮ້ານ. ຕື່ນເຊົ້າມາໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ ຄ້າງໝໍ້ເຂົ້າໄວ້ ຂ້ອຍກໍຕ້ອງເກັບເຄື່ອງອອກຈາກຮ້ານ. ຫຼັງຈາກແລ້ວເບິດທຸກຢ່າງແລ້ວ ຂ້ອຍກໍຈຶ່ງໄດ້ຕຽມເຄື່ອງໄປໂຮງຮຽນ. ເສົາອາທິດກໍໄດ້ຖູເຮືອນ. ແຕ່ຂ້ອຍເປັນເດັກນ້ອຍຄົນໜຶ່ງ ເວລາເຮັດວຽກມາເມື່ອຍໆ ຂ້ອຍຈະມັກມານັ່ງເວົ້າກັບຕົວເອງ ແລ້ວໃຫ້ກຳລັງໃຈຕົວເອງວ່າ ສູ້ໆເດີ ດຽວມັນກໍຜ່ານໄປ. ຊູສອງນິ້ວໃຫ້ຕົວເອງອີກ ບອກວ່າ ສູ້ໆເດີ ດາບໍ່ມີໃຜໃຫ້ເວົ້ານຳ. ນັ່ງເວົ້າກັບຕົວເອງຕັ້ງແຕ່ນ້ອຍໆ. ຂ້ອຍກໍແປກເນາະ ເປັນຄົນທີ່ມັກເວົ້າກັບຕົວເອງຕັ້ງແຕ່ນ້ອຍໆ. ແມ່ນແລ້ວ ຄາວສະໄໝຂ້ອຍຮຽນ ດ້ວຍຄວາມທີ່ຄອບຄົວຂອງຂ້ອຍກໍໄດ້ເກີດມາພຽບພ້ອມໝົດທຸກຢ່າງ. ເຮົາກໍເປັນຄົນມັກຫາເງິນແດ່. ຂ້ອຍກໍໄດ້ຂາຍເຄື່ອງອອນລາຍໄປ ພ້ອມທັງຮຽນໄປນຳ. ຫຼັງຈາກເລີກຮຽນມາຕອນແລງ ເຮັດວຽກເຮືອນແລ້ວເບິດທຸກຢ່າງ ຂ້ອຍກໍໄດ້ໄປນັ່ງຂາຍເລກ. ດ້ວຍຄວາມທີ່ສະໄໝແຕ່ກີ້ ຂ້ອຍກໍເປັນເດັກນ້ອຍຄົນໜຶ່ງ ເວລາເຮັດວຽກເຮັດງານ ກໍຄ່ອຍຈະມັກອັດວິດີໂອໄວ້. ແຕ່ຖ້າຍ້ອນເວລາກັບໄປໄດ້ ຂ້ອຍກໍຈະອັດວິດີໂອໄວ້ ເກັບໄວ້ເປັນຄວາມຊົງຈຳ. ເວລາເມື່ອຍເວລາທໍ້ ຂ້ອຍກໍຈະກັບມາເບິ່ງວິດີໂອຕົວເອງ ຕອນທີ່ເຮົາເຮັດວຽກ ວ່າເຮົາຕ້ອງສູ້ໆ. ຕອນທີ່ຫ່າງໄກກັບພໍ່ແມ່ ມີຄົນຖາມຂ້ອຍວ່າ ເຈົ້າບໍ່ຄິດຮອດພໍ່ຄິດຮອດແມ່ບໍ່? ຂ້ອຍຕອບໄດ້ຄຳດຽວເລີຍວ່າ ໂຄດຄິດຮອດເລີຍ. ເພາະວ່າຕອນນັ້ນເຮົາອາຍຸ 7-8 ປີແລ້ວ ເຮົາກໍເລີ່ມຮູ້ຈັກຄວາມແລ້ວ. ເປັນຫຍັງເຮົາຊິບໍ່ຄິດຮອດ? ແຕ່ຂ້ອຍກໍຕ້ອງທຳຄວາມເຂົ້າໃຈວ່າພໍ່ກັບແມ່ຂ້ອຍເພິ່ນໄປຫາເງິນ. ເວລາເພິ່ນບໍ່ມາຢາມ ວ່າຄິດຮອດແລ້ວ. ຕອນເພິ່ນມາຢາມ ກ່ອນເພິ່ນຈະກັບ ແຮງຄິດຮອດກວ່າເກົ່າ. ຂ້ອຍກໍເຮັດຫຍັງບໍ່ໄດ້ ດ້ວຍຄວາມຄິດຮອດຄິດເຖິງພໍ່ແມ່. ຂ້ອຍກໍໄປນັ່ງໄຫ້ຄົນດຽວ ເພາະວ່າບໍ່ມັກໄຫ້ໃຫ້ໃຜເຫັນ. ໃຜທີ່ຫ່າງໄກກັບພໍ່ແມ່ ໂຄດຈະເຂົ້າໃຈເລີຍຟີລນີ້. ຄລິບນີ້ຂ້ອຍກໍຈະແຍກອອກເປັນຫຼາຍ EP ແດ່ເດີ ເພາະຖ້າເຮັດໃນ EP ດຽວ ມັນກໍຄົງຈະຍາວເກີນໄປ.